ະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ເດິກແລ້ວພີ່ນ້ອງເອີຍ ທ່ຽງຄືນ ເພື່ອເຮັດນັ້ນເຮັດນີ້ແລ້ວພຸ້ນເນາະ ແລ້ວກໍຊິນອນພີ່ນ້ອງ. ນີ້ແຫຼະ ອັນນີ້ຄືຫ້ອງນອນອຸ່ນພີ່ນ້ອງ ຮ້ອນອ້າວເດ້ພີ່ນ້ອງຢູ່ນີ້. ແຕ່ວ່າຢູ່ທາງລາວ ທາງມຸກດາຫານນະ ໜາວພີ່ນ້ອງ. ອຸ່ນຖາມເມືອມົນວ່າໜາວ ໂທຖາມບໍ່ເຕ້ ບໍ່ເຕ້ກໍວ່າໜາວພີ່ນ້ອງ. ຢູ່ພີ້ພັດວ່າຮ້ອນອ້າວນີ້ພີ່ນ້ອງເອີຍ ຫ້ອງມັນກໍບໍ່ມີພັດລົມດູດອາກາດຫັ້ນນະ ແບບອ້າວ ຮ້ອນອ້າວອັນນີ້ພີ່ນ້ອງ ອ້າວແບບແຮມໆຫັ້ນນະ. ແຕ່ທີແລກນະ ອຸ່ນນອນຢູ່ກັບ ອັນນີ້ອຸ່ນຊິມາອັບເດດຫ້ອງເດີພີ່ນ້ອງເດີ ຫ້ອງທີ່ອຸ່ນນອນ ນີ້ເປັນວັນທີສອງພີ່ນ້ອງ. ແຕ່ກ່ອນມັນຈະມີບ່ອນນອນຢູ່ໃນນີ້ ແຕ່ວ່າມີອັນລູກນ້ອງອອກໂຮງຮຽນແລ້ວພີ່ນ້ອງ ເພິ່ນອອກສອງຄົນ ແລ້ວບົວກໍເລີຍຍ້າຍໄປນອນຫັ້ນເນາະພີ່ນ້ອງເນາະ. ອຸ່ນກໍເລີຍບໍ່ໄດ້ຖ່າຍຄລິບພີ່ນ້ອງ ເພາະວ່າຢ້ານມັນບໍ່ເປັນການສ່ວນຕົວນະ ເພາະວ່າເຮົາຢູ່ກັບໝູ່ເນາະພີ່ນ້ອງເນາະ ເຮົາກໍຕ້ອງໃຫ້ກຽດໝູ່. ນີ້ເພິ່ນຍ້າຍໄປແລ້ວ ຍ້າຍແຕ່ເອົາແຕ່ໝອນ ເອົາແຕ່ຜ້າຫົ່ມເພິ່ນໄປ ທີ່ນອນເພິ່ນໄປ ແຕ່ເສື້ອຜ້າເພິ່ນຍັງຫ້ອຍເຕັມຢູ່ພີ່ນ້ອງນີ້. ຢ້ານມື້ອື່ນພຸ້ນແຫຼະ ເພິ່ນຈະຊິມາເອົາພີ່ນ້ອງ ເສື້ອຜ້າເພິ່ນ. ຖ້າເພິ່ນເອົາເສື້ອຜ້າເພິ່ນອອກໄປແລ້ວ ແລ້ວອຸ່ນກໍຊິເອົາເສື້ອຜ້າໄປໄວ້ຢູ່ແຈພຸ້ນແຫຼະ ເອົາໄວ້ຢູ່ພຸ້ນ. ຂ້ອຍເກັບຂອງເພິ່ນໄປກ່ອນເນາະພີ່ນ້ອງ ຂອງເພິ່ນຍັງຢູ່. ນອນພື້ນນີ້ແຫຼະພີ່ນ້ອງເດີ. ເຮົານອນ ນອນພື້ນ ຜ້າຫົ່ມກັບໝອນມີພີ່ນ້ອງ. ອັນນີ້ຜ້າຫົ່ມຂອງອັນເຈ້ເພິ່ນໃຫ້ພີ່ນ້ອງ ໝອນນີ້ອຸ່ນເອົາມາແຕ່ມຸກດາຫານ ກັບຜ້າຫົ່ມພື້ນນີ້ພີ່ນ້ອງ. ຢາກນອນແລ້ວລະອຸ່ນກັບພີ່ນ້ອງເອີຍ. ໂອ້ຍ ຢາກນອນ ຢາກນອນແລ້ວກໍຫາກບໍ່ຖ່າຍຄລິບໃຫ້ FC ເບິ່ງພີ່ນ້ອງ. ອັບເດດຫ້ອງນອນໃຫ້ນອນພີ່ນ້ອງເດີ. ອຸ່ນກໍຂອບມົກຂອບໃຈ FC ໝົດທຸກຄົນພີ່ນ້ອງທີ່ເຂົ້າມາໃຫ້ກຳລັງໃຈອຸ່ນເດີພີ່ນ້ອງເດີ. ຂອບອົກຂອບໃຈ ຂອບພະຄຸນຫຼາຍໆພີ່ນ້ອງ ທີ່ບໍ່ປະບໍ່ຖິ້ມພີ່ນ້ອງເດີ ທີ່ໃຫ້ກຳລັງໃຈອຸ່ນພີ່ນ້ອງ. ຈັ່ງໃດກໍຝາກຕິດຕາມຄລິບອຸ່ນນ້ອຍນີ້ເດີພີ່ນ້ອງເອີຍ. ມີຫຍັງພີ່ນ້ອງເອີຍ ເພາະວ່າເມື່ອວານນີ້ອຸ່ນກໍວ່າຊິອັບເດດຫ້ອງໃຫ້ເບິ່ງຢູ່ ພັດມັນແບບເພຍຫັ້ນນະ ທຳງານ. ເພາະວ່າໜຶ່ງມາອຸ່ນນັ່ງລົດມາ ອຸ່ນກໍອົດຫຼັບອົດນອນແມ່ນບໍ່ພີ່ນ້ອງ. ອຸ່ນມາພໍແຕ່ໄດ້ຫຼັບໜ້ອຍໜຶ່ງ ອຸ່ນກໍອາບນ້ຳ ແລ້ວອຸ່ນກໍໄປຂາຍຂອງຕໍ່ ໄປເຮັດງານຕໍ່ຊີ້ນະ ນຳອັນເຖົ້າແກ່ເພິ່ນ ກໍເລີຍບໍ່ໄດ້ຖ່າຍຄລິບອີ່ຫຍັງ ມີແຕ່ລົງຄລິບຖ່າຍມາແຫຼະ ໃຫ້ FC ໄດ້ເບິ່ງໄດ້ເຫັນພີ່ນ້ອງເອີຍ. ມາມື້ນີ້ກະຖ່າຍຄລິບແລ້ວກະຊິອັບໂຫຼດໄວ້ ເພາະວ່າອິນເຕີເນັດມັນບໍ່ຮູ້ພີ່ນ້ອງ ເພາະວ່າຢູ່ນີ້ມັນບໍ່ໄດ້ມີໄວຟາຍເນາະ ເນາະ ມີໄວຟາຍ ແລ້ວເຕີມເນັດເອົາພີ່ນ້ອງ. ແລ້ວກະມີພັດລົມນ້ອຍພີ່ນ້ອງ ສອງອັນນີ້ແຫຼະ ແລ້ວກໍເປັນເຄື່ອງຂອງເອື້ອຍເພິ່ນລະພີ່ນ້ອງເນາະ ຢາຢູ່ຫັ້ນ. ຕອນນັ້ນເອື້ອຍເພິ່ນກໍຊິຍ້າຍໄປຢູ່ຫ້ອງພຸ້ນ ວັນທີ 6 ເພິ່ນກໍຈະກັບລາວແລ້ວພີ່ນ້ອງ. ເພາະວ່າອຸ່ນນະຈະໄດ້ມາຂາຍຂອງແທນຜູ້ນີ້ແຫຼະພີ່ນ້ອງ ແທນຜູ້ນີ້ ເພາະວ່າສິ້ນເດືອນນີ້ວັນທີ 6 ເພິ່ນຈະກັບບ້ານເດີພີ່ນ້ອງເດີ. ກັບບ້ານ. ໂອ້ຍ ພີ່ນ້ອງ ການທີ່ເຮົາມາຢູ່ນີ້ກະ ຖາມສຳລັບອຸ່ນວ່າເປັນຈັ່ງໃດໜ້າທີ່ວຽກງານກະ ພີ່ນ້ອງ ກະການ ມັນກະເມື່ອຍແດ່ແຫຼະເນາະ ເພື່ອເຮົາຊິໄດ້ເງິນໝູ່ ບໍ່ມີອັນໃດສະບາຍດອກເນາະພີ່ນ້ອງເນາະ. ແຕ່ວ່າຖ້າວ່າ FC ຜູ້ໃດເນາະພີ່ນ້ອງເນາະ ເຫັນອຸ່ນກະທັກທາຍອຸ່ນໄດ້ເດີພີ່ນ້ອງເດີ. ຝາກອຸດໜູນອຸ່ນນຳພີ່ນ້ອງ. ອັນນີ້ກະຂອບພະຄຸນຫຼາຍໆພີ່ນ້ອງ ຝາກອຸດໜູນອຸ່ນແດ່ເດີພີ່ນ້ອງເດີ. ຄັນເຫັນເດີພີ່ນ້ອງເດີ ທັກທາຍອຸ່ນແດ່ພີ່ນ້ອງ. ຢາກນອນລະພີ່ນ້ອງເອີຍ ອຸ່ນກະເດິກດື່ນລະ ຊິເອົາມາເວົ້າໜ້ອຍໜຶ່ງ. ນອນພື້ນເລີຍພີ່ນ້ອງ ມັນບໍ່ມີບ່ອນນອນ ເພາະວ່າເພິ່ນມີແຕ່ໃຫ້ຜ້າຫົ່ມນອນ ແລ້ວກໍໜຶ່ງມາກໍຈັກຊິປູນອນ ມັນຮ້ອນມັນອ້າວ. ນີ້ຊື້ແຜ່ນມາຊັກເຄື່ອງ ເຄື່ອງກໍກອງໆ ບາງທີກໍຊິເອົາໄປປັ່ນຕູ້ພີ່ນ້ອງ. ຕື່ນແຕ່ເຊົ້າເອົາເສື້ອຜ້າໄປປັ່ນແລ້ວ ກໍໄປເອົາມາຕາກເນາະພີ່ນ້ອງເນາະ. ຊັກມືກໍໄດ້ ບໍ່ໄດ້ຍາກ. ການທີ່ເຮົາມາຢູ່ນີ້ກິນຟຣີພີ່ນ້ອງ ກິນເຂົ້າກິນນ້ຳນຳເພິ່ນ ແຕ່ວ່າອັນຫຍັງເກາະ ແມ່ຂອງອັນເຈ້ເພິ່ນເອົາອັນນັ້ນໃຫ້ພີ່ນ້ອງ ເອົາໜຶ້ງປາທູໃຫ້ມາກິນ ອຸ່ນກໍບໍ່ກິນບໍ່ເອົາພີ່ນ້ອງ. ມີແຕ່ກິນອີ່ຫຍັງເກາະ ນ້ຳຕົ້ມໝາກສາລີກັບອີ່ຫຍັງ ດຽວອຸ່ນຊິເອົາໃຫ້ເບິ່ງພີ່ນ້ອງ. ນ້ຳຕົ້ມໝາກສາລີໝົດແລ້ວພີ່ນ້ອງ ນ້ຳຕົ້ມໝາກສາລີ ກິນແລ້ວຍັງເຫຼືອແຕ່ຖົງ ຍັງກັບອັນນີ້ ຕົ້ມອີ່ຫຍັງ ຕົ້ມໝາກອຶ ສຳລັບ FC ຖາມ ຄືບໍ່ໃສ່ຖ້ວຍກິນດີໆ ພີ່ນ້ອງ ຖ້ວຍພັດຢູ່ລຸ່ມພີ່ນ້ອງເນາະ ກິນແບບນີ້ແຫຼະ ໃສ່ຖົງຢາງນີ້ແລ້ວເອົາໄປຖິ້ມເລີຍ. ງຽບພີ່ນ້ອງເອີຍມື້ນີ້ ເພາະວ່າເອື້ອຍເພິ່ນຜູ້ເຮັດງານນຳກັນຢູ່ນີ້ກະ ເພິ່ນມີອີ່ຫຍັງ ແຟນເພິ່ນມາຮັບໄປຫຼິ້ນ ໄປອີ່ຫຍັງຄອນເສີດອີ່ຫຍັງເກາະ ແອນ ອອລະດີ ມາພີ່ນ້ອງ ຊື້ຕົ໋ວເຂົ້າໄປເບິ່ງຫາບັດລະ 200 ເພິ່ນວ່າ ທີແລກອົນວ່າຊິໄປນຳເພິ່ນນັ້ນແຫຼະ ໄປບໍ່ເຄີຍເຫັນນະ ໄປແຟນມາຮັບເອົາແລ້ວໄປ ແລ້ວບັດນີ້ເນ່ຍ ຄິດໄປຄິດມາພັດໂທຫາຜົວ ກໍບໍ່ຕິດບໍ່ອີ່ຫຍັງ ແລ້ວກໍຢ່າພີ່ນ້ອງເອີຍ ຄັນຊິໄປກໍຢາກໂທໃຫ້ຜົວ ຜົວໃຫ້ໄປບໍ່ ແລ້ວຜົວໃຫ້ໄປແລ້ວກໍໄປ ຜົວບໍ່ໃຫ້ໄປແລ້ວກໍຢ່າ ໂທຫາບໍ່ເຕ້ບໍ່ຕິດ ແລ້ວກໍເລີຍຢ່າຊະພີ່ນ້ອງ ບໍ່ໄດ້ໄປ. ເວົ້າແລ້ວກໍໂທມາພີ່ນ້ອງ ບໍ່ເຕ້ ດຽວຮັບສາຍເພິ່ນກ່ອນ. ບໍ່ຮັບດອກພີ່ນ້ອງເອີຍ ອົນຊິຖ່າຍຍາວເລີຍ. ນີ້ແຫຼະຫ້ອງນອນພີ່ນ້ອງ ອັບເດດໃຫ້ເບິ່ງ. ລົດຫຸ່ນພີ່ນ້ອງເອີຍ ບໍ່ກິນເຂົ້າແລງ. ອັນນີ້ກໍຄືອັນນັ້ນ ຕົ້ມອີ່ຫຍັງ ຕົ້ມໝາກອຶຫັ້ນນະ ບໍ່ໄດ້ຫວານນະພີ່ນ້ອງເອີຍ ບໍ່ໄດ້ຫວານ ບໍ່ໄດ້ມັນ ເພາະວ່າມັນເປັນລົດຊາດໝາກອຶເລີຍນີ້. ໝົດ ກິນອັນນີ້ບໍ່ໄດ້ກິນເຂົ້າ. ນ້ຳເຕົ້າຫູ້ເຈ້ເພິ່ນໃຫ້ມື້ຄືນນີ້ກະໃຫ້ເອື້ອຍເພິ່ນກິນຖົງໜຶ່ງ ອົດກິນຖົງໜຶ່ງ ເອື້ອຍເຮົາບໍ່ກິນຊ້ຳບູດນ້ອງໆ. ກໍເສຍດາຍວ່າມື້ອື່ນນີ້ເອົາໄປກິນ. ນີ້ແຫຼະ ອົນກໍນອນນີ້ແຫຼະພີ່ນ້ອງເອີຍ ນີ້ ຫ້ອງນອນປະມານນີ້ພີ່ນ້ອງເນາະ. ອົນກໍນອນນີ້ພີ່ນ້ອງ ນອນພື້ນນີ້ແຫຼະ. ມີພັດລົມສອງໜ່ວຍ. ນີ້ແຫຼະຫ້ອງນອນພີ່ນ້ອງເອີຍ. ເຮືອນເພິ່ນກໍຫຼາຍຫຼັງ ລູກນ້ອງກໍນອນ ຄືຫຼັງນີ້ກໍນອນນຳກັນມີຢູ່ສາມຄົນ ສີ່ຄົນເນາະພີ່ນ້ອງ. ມີແມ່ຂອງເຖົ້າແກ່ເພິ່ນກໍນອນຢູ່ຊັ້ນລ່າງພີ່ນ້ອງ ອົນນອນຊັ້ນບົນ ຊັ້ນສອງ. ວຽກຄືເພິ່ນບໍ່ມີມື້ພັກໃຫ້ ເພິ່ນບໍ່ມີມື້ພັກ ເຮັດຕະຫຼອດ ມີແຕ່ວ່າເຮົາເຈັບເປັນເອັນອຸ່ນບໍ່ ເຮົາບໍ່ສະບາຍແລ້ວເພິ່ນພັກໃຫ້. ໝົດເດືອນມາລະເສຍຄ່າເຊົ່າເຮືອນໃຫ້ຊ່ອຍເພິ່ນເດືອນລະ 1000 ເນາະ ແລ້ວກະເສຍຄ່ານ້ຳຄ່າໄຟຫັ້ນແຫຼະ ຫານກັນ ມີຈັກຄົນ ສົມມຸດວ່າບ້ານຫຼັງນີ້ ຄ່າໄຟ 500 ກະມີສີ່ຫ້າຄົນກະຫານກັນ ສົມມຸດວ່າຄ່ານ້ຳ 500 ກະມີສີ່ຫ້າຄົນກະຫານກັນ ໃນບ້ານຫຼັງນີ້ ເຮືອນຫຼັງນີ້ເນາະພີ່ນ້ອງເນາະ ກະຊິຕົກລວມໆກະພັນກວ່າໄປພີ່ນ້ອງ ຢູ່ນີ້ເນາະພີ່ນ້ອງ. ແຕ່ເພິ່ນໃຫ້ເຮົາມື້ລະ 400 ມີ FC ຖາມໄດ້ວັນລະເທົ່າໃດ ມື້ລະ 400 ເດີພີ່ນ້ອງເດີ ເພິ່ນໃຫ້ໂອນມື້ລະ 400 ນະພີ່ນ້ອງ. ຄິດຊະວ່າເດືອນໜຶ່ງ 12,000 12,000 ກະຫັກຄ່ານ້ຳຄ່າອີ່ຫຍັງໄປກະຊິເຫຼືອຢູ່ປະມານໝື່ນນິດໆນະພີ່ນ້ອງ ໝື່ນປາຍນິດໆ ແລ້ວກະ ອົນກໍບໍ່ຮູ້ວ່າຊິໄດ້ເຮັດວຽກນຳເພິ່ນຕໍ່ບໍ່ເນາະພີ່ນ້ອງເນາະ ຍັງບໍ່ຮູ້ຈັກເດີພີ່ນ້ອງເດີ ເພາະວ່າເຖົ້າແກ່ເພິ່ນໃຫ້ອົນນະທົດລອງງານຊື່ໆເນາະພີ່ນ້ອງເນາະ ທົດລອງງານວ່າອົນນະຊິໄຫວບໍ່ ພາຍໃນອາທິດໜຶ່ງເພິ່ນໃຫ້ອົນນະ ພາຍໃນອາທິດໜຶ່ງອົນຈະໄຫວບໍ່ ຫຼືບໍ່ໄຫວເນາະພີ່ນ້ອງເນາະ ຫຼືວ່າອີ່ຫຍັງ ຖ້າວ່າອາທິດໜຶ່ງອົນຍັງໄມ່ຜ່ານ ຍັງໄມ່ຜ່ານ ກໍຖືວ່າ ພິ່ນກໍໃຫ້ຢູ່ໃນເຮືອນນີ້ນະ ໃຫ້ອ້ນນະຫາງານໃໝ່ເຮັດນະພີ່ນ້ອງເນາະ. ເພິ່ນກໍຊິໃຫ້ອ້ນໄປຫາງານໃໝ່ເຮັດ ເພິ່ນຟັງເບິ່ງອີກອາທິດໜຶ່ງພີ່ນ້ອງເອີຍ ຖ້າຜ່ານກໍຄືຜ່ານ ຖ້າບໍ່ຜ່ານກໍຄືໄດ້ຫາງານໃໝ່ເຮັດພີ່ນ້ອງເອີຍ. ເພາະວ່າມາແລ້ວເດ້ ອ້ນມາແລ້ວ ອ້ນກໍຊິຫາງານໃໝ່ເຮັດພີ່ນ້ອງ ຖ້າວ່າບໍ່ໄດ້ ຖ້າວ່າບໍ່ຜ່ານນຳເພິ່ນ ແຕ່ອ້ນກໍຊິສູ້ພີ່ນ້ອງ ສູ້ຈົນສຸດຄວາມສາມາດຂອງຕົວເອງແຫຼະ. ເຖົ້າແກ່ເພິ່ນຍັງວ່າບໍ່ຜ່ານ ແລ້ວອ້ນກໍລາເນາະ ບາຍພີ່ນ້ອງ ບາຍເພິ່ນ. ໂອເຄພີ່ນ້ອງ ຄລິບນີ້ກໍໄມ່ມີອະໄລພີ່ນ້ອງ ເລີກຈາກວຽກຈາກງານມາ ອ້ນກໍໄປເອົາຂອງຢູ່ເຮືອນເຖົ້າແກ່ມາມ້ຽນ ແຕ່ວ່າເອົາມາສ່ວນໃດສ່ວນໜຶ່ງ ອີກສ່ວນໃດສ່ວນໜຶ່ງ ຕອນເຊົ້າຈຶ່ງໄປເອົາພີ່ນ້ອງເອີຍ. ກໍລຸກມາກະ 8 ໂມງ ໜຶ້ງເຂົ້າໜຶ້ງນ້ຳ ຕົ້ມເຂົ້າໂພດພີ່ນ້ອງ ຫັ່ນຖົ່ວ ຫັ່ນອີ່ຫຍັງຫັ້ນແຫຼະ ຊອຍຫອຍ ເຮັດຕຽມເຄື່ອງຂາຍນະພີ່ນ້ອງເອີຍ ປິດກ່ອນໝາກເຜັດເນາະ ຕຽມເຄື່ອງຂາຍຫັ້ນແຫຼະ ຄັນຊິເວົ້າເນາະ. ໂອເຄພີ່ນ້ອງ ຄລິບນີ້ກະຂອບອົກຂອບໃຈ FC ເບິດສູ່ຜູ້ສູ່ຄົນທີ່ໃຫ້ກຳລັງໃຈອ້ນພີ່ນ້ອງເດີ. ຝາກຕິດຕາມອ້ນແດ່ພີ່ນ້ອງ ຢ່າລືມເດີພີ່ນ້ອງເດີ ຢ່າລືມເຂົ້າມາຮັບຊົມຮັບຟັງຄລິບຂອງອ້ນເດີຈ້າພີ່ນ້ອງ. ສະບາຍດີພີ່ນ້ອງ.